ຄຽດ ທອງໃສບໍ່ບອກວ່າລູກສາວເພິ່ນເວົ້າ ເອົ້າ ກໍລູກເຂີຍເພິ່ນຢ້ານແມ່ຕູ້ຄິດຫຼາຍ ແມ່ຄິດຫຼາຍ ມັນຊິເວົ້າແທ້ ຄິດຫຍັງ ຕອນມາຈັ່ງວ່າ ຕອນນີ້ລາວເສຍແລ້ວ ຕອນນີ້ລາວມາ ນີ້ແມ່ລູກເຂີຍວ່າ ຊັ້ນຊິບອກແລ້ວ ຢ້ານແມ່ຕູ້ຄຽດ ຊິບອກຕົວນີ້ໃຫ້ໄດ້ຄັກກັນ ຕົວນີ້ໃຫ້ໄດ້ຄັກ ແຮງໃຫ້ໄດ້ຄັກ ຕົວນີ້ບອກຕົວນັ້ນ ຂ້ອຍບໍ່ຢາກ ທອງໃສບໍ່ຮ້າຍຄືເຈົ້າຮ້າຍ ຂ້ອຍນີ້ແຫຼະຮ້າຍມັນ ໂອ້ ທອງໃສເຄີຍຮ້າຍເຈົ້າບໍ່? ຫັ້ນ ເຈົ້າວ່າບໍ່ເຮັດ ແຕ່ກ່ອນວ່າຊິເຮັດ ເພາະວ່າເພິ່ນເຮັດກ່ອນແລ້ວເນາະ ແຕ່ວ່າເຮັດພ້ອມກັນວ່າເຮັດກ່ອນແລ້ວ ມັນວ່າເຮັດກ່ອນ ມັນວ່າເຂົາຢາກໄປກ່ອນຫັ້ນແຫຼະ ກໍໄປ ໂອ້ ຄວາມໝາຍວ່າ ຄວາມໝາຍຂອງທອງໃສວ່າເມຍເຮັດກ່ອນ ແມ່ນເມຍຢາກໄປກ່ອນ ແມ່ນວ່າແຕ່ແນວອື່ນນັ້ນວ່າ ຮູ້ວ່າດຽວກໍຕ້ອງໄປທາງເຮົາແລ້ວ ຄົນຊິເຂົາຊິໄປນະ ເມື່ອຍແລ້ວອະ ຫຼັງໄປກໍເຈັບເຈົ້າຂອງຊື່ລູກ ເຈົ້າເວົ້ານະ ໂດຍ ເຈົ້າເວົ້າໃສ່ເພິ່ນຢູ່ບໍ່? ເວົ້າຄືນ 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 ໂອ້ ເວົ້າຄືນນີ້ ຫຼືວ່າເມຍບອກເລີກບໍ່ ຫຼືວ່າແນວໃດ? ບອກຕະຫຼອດເລື່ອງນັ້ນ ໂອ້ ບອກ ຖ້າບໍ່ດີກໍບອກເລີກຕະຫຼອດ ຕະຫຼອດ ເໜື່ອຍທົນຄຳວ່າເລີກນີ້ເຂົາວ່າ ໂອ້ ເມຍຊວນເລີກຕະຫຼອດ ໂດຍ ແຕ່ວ່າຖ້າມັນຊິເລີກຜູ້ດຽວນັ້ນ ມັນກໍຢ້ານຜິດ ກໍແມ່ນວ່າຕ່າງຄົນຕ່າງໄປ ແຄ່ນີ້ຈົບ ເວົ້າຄືນນີ້ ເອົາ ເປີດນີ້ຄືນນີ້ ເຮືອນນັ້ນຫັ້ນ ເຮືອນພີ່ຫັ້ນ ພາກັນໄປໃສອີ່ຫຼ້າ? ໂອ້ ສະບາຍດີເດີ ຫຍັບມາໃກ້ໆ ຫຍັບມາໃກ້ໆເດີ ສະບາຍດີເດ້ດວງໃຈ ຫຍັບມາ ຫຍັບມາ ໄປນາກັບໃຜ? ໄປນາກັບແມ່ຕູ້ ໃສແມ່ຕູ້? ຫຍັບມາໃກ້ໆນີ້ ຫຍັບມາໃກ້ໆ ແມ່ຕູ້ຢູ່ເຮືອນ ອໍ ແມ່ເຈົ້າເດ້ຊະ? ໄປດຳນາ ໄປດຳນາ ໄປກັບໃຜ? ໄປຄົນດຽວ ທອງໃສເດ້ຊະ? ຮະ? ຢູ່ໃນເຮືອນຜີ ໂອ້ ແມ່ເຈົ້າໄປດຳນາ ໄປແລ້ວ ໄປແລ້ວ ໄປແຕ່ເຊົ້າ ໄປແຕ່ເຊົ້າພຸ້ນ ໄປດຳນາຮັບຈ້າງ ເອົາ ໂອ້ ໄມ້ ທຸດູລູກ ທຸດູ ທຸດູ ເອົາຂະໜົມມາເດີ ອາລະ ຂະໜົມອະ ໂອ້ ວານນີ້ເດ້ ແມ່ເຈົ້າໄປໃສຊະ? ວານນີ້ໄປເຮັດບັດ ມື້ນີ້ໄປດຳນາ ໂອ້ ໄປຜູ້ດຽວກໍເປັນ ອາ ຂະໜົມມາ ແມ່ຕູ້ຍັງຢູ່ເຮືອນບໍ່? ເອົາ ເຈົ້າຍ່າງກາຍໄປຫັ້ນ ບອກພໍ່ເຈົ້າເມືອເຮືອນຄາວໜຶ່ງເດີ ໂດຍ ໂດຍ ເອົາ ເອົາ ພີ່ນ້ອງເອີຍ ອອກນາແລ້ວພຸ້ນ ຄວານກະບະກະເບາະພຸ້ນ ພາກັນໄປລະ ໄປ ດຽວເມືອເຮືອນກ່ອນ ພີ່ນ້ອງເອີຍເນາະ ແວະມາຫາທາງທອງໃສກ່ອນ ເລື່ອງຍົກຍ້າຍບ່ອນຢູ່ບ່ອນເຊົາຫັ້ນລະເນາະ ທາງຜູ້ໃຫຍ່ເພິ່ນກໍຢາກໃຫ້ທອງໃສຍົກຍ້າຍວ່າຊັ້ນ ໃຫ້ສາວບຸນເຂົ້າມາເບິ່ງ ເປັນຈັ່ງໃດ ໄດ້ຄຸຍໄດ້ຫຍັງນຳແມ່ລະບໍ່ເນາະ ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ສາວບຸນກະເລື່ອງອັນມອບກຳມະສິດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ມື້ນີ້ກໍມີແຕ່ມາຖາມທາງທອງໃສກ່ອນ ວ່າໄດ້ຄຸຍກັບທາງແມ່ທາງຫຍັງລະບໍ່ ຫຼືວ່າຈັ່ງໃດ ມາຖາມເບິ່ງກ່ອນ ປ້າ ເຮັດຫຍັງເດ້ອັນນັ້ນ? ສະບາຍດີແມ່ຕູ້ ເຮັດຫຍັງ? ໄປອອກນາ ຊິອອກນາ ໂອ້ ດຳນາແລ້ວບໍ່? ຍັງ ອອກແລ້ວ ອອກແລ້ວກ້າຫະ ອອກແລ້ວບໍ່ກ້າເຈົ້ານະ? ຮະ? ອອກແລ້ວກ້ານະ ອອກແລ້ວ ໂອ້ ຊິໄປນາບາດນີ້ ໄປນຳຫຼານພຸ້ນລະ ໄປນຳຫຼານ ແມ່ນໄປໃສຈັ່ງໄປນຳຫຼານ? ໄປຮັບຈ້າງ ຫຶ? ໄປຮັບຈ້າງ ໄປຮັບຈ້າງ ດຳນາບ້ານນາເດີ ວັນ 150,000 ໂອ້ ໄປກັບໃຜນະ? ຈັກ ໄປກັບໝູ່ວ່າ ເຂົາມາໄຕ່ພຸ້ນ ບອກຂ້ອຍໄປດຳນາເດີແມ່ເດີ ວັນ 150,000 ວ່າ ເພິ່ນບອກຫະ ດີ ດີແລ້ວໄປດຳນາ ແລ້ວພໍ່ລະບໍ່ຈັກ ເອົາ ຜົວນະບໍ່ຈັກວ່າເມຍໄປດຳນາ ໂອ້ ຈັກຢູ່ ຈັກຢູ່ລາວວ່າ ໃຜວ່າບໍ່ຈັກ? ໃຜບໍ່ຈັກ? ເມຍຂ້ອຍໄປບໍ່ຈັກ ບອກແມ່ເຖົ້າ ຫັ້ນ ໄປບໍ່ຈັກ ມັນໄປໃສ ໂທລະສັບ. ເອີ ເອົາ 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 ຄົນບ້າເຈົ້ານັ້ນ ເວົ້າຈົບເຕືອນ ສະບາຍ ຮູ້ຈັກຢູ່ ແຕ່ວ່າເມຍຈະໄປ ອາດຈະໄປໃສ ໄປໃສ ວ່າແມ່ເຖົ້າກັບລູກເຂີຍຊິຕີກັນແລ້ວບັດນີ້. ອີຝົນໄປໃສບໍ່ແມ່? ເອີ ໂດຍ ສະບາຍດີ. ເມຍໄປກໍບໍ່ບອກຂ້ອຍມັນວ່າ. ເອີ ຢ່າມັນ ບອກແລ້ວຍັງບໍ່ບອກ. ແມ່ໄປຍິນເລີຍ ໄປເວົ້າເນາະ ເວົ້າຂ້ອຍເນາະ. ແມ່ເຖົ້ານັ້ນໃດ ແມ່ເຖົ້າແປຫັ້ນໃດ. ພໍແລ້ວ ພໍແລ້ວ ພໍແລ້ວ. ນຳໜ້ານັ້ນ. ເອົາ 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 ບາດນີ້ ບໍ່ວ່າຈະໄປນຳໜ້າ ໄປສັບໄປນະ ມັນໄປຫຍັງ ເພື່ອຫຍັງ ຮູ້ຈັກວ່າໄປສັບໄປເພື່ອຫຍັງວ່າ. ໂອ້ ຮູ້ຈັກໄປນຳໜ້າ ໄປນຳໜ້າຈິງບໍ່ ໂທຖາມໜ້ອຍນະວ່າ. ເອີ ໂອ້ ລາວບໍ່ໄດ້ເອົາໂທລະສັບໄປບໍ່? ລາວໂທລະສັບໄປນຳນະ. ອໍ ແຕ່ລາວວ່າສັບໄປ ໄປເດີ ສັບເດີ ບຸນໂທມາ. ເຈົ້າຫັ້ນຢູ່ໃນເຮືອນຜີ. ໂອ້ ແມ່ໂທມາຢູ່ໃສນະ? ແລ້ວມັນເດິກນີ້ ບໍ່ໄດ້ໂທກັບ ມັນເດິກກໍເລີຍບໍ່ຢາກໂທກັບ. ເອີ ເປັນແນວໃດ ອັນເຈົ້າໄດ້ຖາມແມ່ເຈົ້າລະບໍ່? ກະຕອນນີ້ກະລູກກະໄປໄຖນາ ເຄີຍຖາມເນາະ ສັບເດືອນຢູ່ເຮືອນ ຕອນນັ້ນສາຍເຮືອນເດ້ ລູກກະໄປໄຖນາໃຫ້ພໍ່ເຖົ້າ. ຄືບໍ່ຖາມເພິ່ນວ່າທາງພໍ່ບ້ານພໍ່ຫຍັງເພິ່ນມາລະບໍ່ ເລື່ອງຍົກຍ້າຍຂອງເຈົ້າຫັ້ນແຫຼະ. ນີ້ວ່າຊິຖາມເນາະ ແລ້ວບັດນີ້ ເອົາ ນັ່ງລົງກ່ອນ ນັ່ງລົງກ່ອນ ກໍເລີຍມາຈອບເບິ່ງຊັ້ນດອກ. ໂທລະສັບໄປເດ້ ໄປໂທຖາມວ່າ ລູກກໍຈະຖາມວ່າຮັບ ຖ້າມັນໂທຫາ ໃຫ້ມັນຮັບນະ ໂທຖາມມັນເປັນນິດນະ. ແລ້ວລະບໍ່ ໂອ້ ຢູ່ ໄປດຳນາ ບອກຢູ່ວ່າດຳນານະ ແຕ່ວ່າ ບອກຢູ່ໄປດຳນາ ແຕ່ໄປປຶ້ບນີ້ເອົາສັບໄປນຳ ແຕ່ເພື່ອຫຍັງໄປສັບໄປນຳ ວ່າຖ້າວ່າໄປຈັບນະ ເຂົາວ່າ. ເພິ່ນເອົາໂທລະສັບໄປນຳ. ເອີ ເຈົ້າໄປໃສຊະວານນີ້? ວ່າໄຖນາ ໄດ້ໄຖນາຜູ້ເຖົ້າ. ເອີ ມາຄ່ຳບໍ່? ຄ່ຳນັ້ນລົງມາ. ຄ່ຳຢູ່. ໂດຍ. ໂອ້ ເພິ່ນໄປດຳນາ. ໂອ້ ເຈົ້ານະໄປເຮືອນດີ ໃຜຕາຍຢູ່ໃນບ້ານ? ນີ້ເດ້ ຜູ້ເຖົ້ານະ. ແມ່ຕູ້ຊິອອກນາຕິ? ນີ້ກະຍັງຂາດນາຢູ່ ວ່າລາວຈະຂາດ 2 ໄຮ່ ຂາດ ພໍແລ້ວ ເອົາຂະໜົມໃຫ້ນຳທາງຫັ້ນກິນນີ້ ພໍເດັກນ້ອຍສາມຄົນນະ ເອົາຂະໜົມໃຫ້ແລ້ວ. ກິນເຂົ້າກັບຫຍັງມື້ນີ້? ຍັງບໍ່ໄດ້ຢາກກິນ. ຍັງບໍ່ໄດ້ຢາກກິນ. ເຫັດປວກອອກຫຼາຍ ໄປຫາເຫັດເດີ. ໂອ້ຍ ໄປຫາວານນີ້ດອກໜຶ່ງຍັງບໍ່ເຫັນ ຈົມໝົດທົ່ວດອນ. ບໍ່ມານແທ້. ເທິງຫົວທຽນ ໂຕໄດ້ຫົວທຽນນັ້ນ ໃສບໍ່? ຫົວທຽນໄດ້ໄປຄູ່ໜຶ່ງເດີ ຄືວານນີ້. ຫື? ຄືວ່າວານໄດ້ຄູ່ໜຶ່ງ ໂອ້ ເຈົ້າໄດ້ຢູ່. ໂດຍ ຄູ່ໜຶ່ງພຸ້ນແຫຼະ. ແລ້ວໄປຂາຍບໍ່? ວານນີ້ໄດ້ຄູ່ໜຶ່ງ. ໂອ້ ກິນບໍ່? ບັດນີ້ເຮັດໄດ້ກິນ? ກິນໜຶ່ງເອົາ. ໂອ້ ໜຶ້ງເຫັດສົ້ມ. ໃຊ່ວ່າ ຊຸມວ່າໄປແລກເຂົ້າແມ່ນບໍ່? ໄປແລກເຂົ້າ. ຊຸມວ່າໄປແລກເຂົ້າເພິ່ນເຮັດ ເຂົ້າແດ່ກິນແດ່. ໂອ້ ເອົາ ຖ້າວ່າເຮັດໃຫ້ຂາຍບໍ່ ວ່າຖ້າວ່າໄປແລກເຂົ້າ. ຂາຍແລກເຂົ້າ. ທາງແລກເຂົ້າ ໄປແລກເຂົ້າຢູ່ໃສ? ຮູ້ ບໍ່ໄດ້ໄປໂຄກ. ໂອ້ ເຈົ້າເອົາໄປແລກເຂົ້າ ມັນກໍເບິດແລ້ວ. ຈູມບໍ່ຄືເຖົ້າ ມາຂາຍນັ້ນ ກະຈູມຢູ່ໃນບ້ານຢູ່. ເຂົາບໍ່ຊື້. ດຽວນີ້ເຫັດມັນຢາກ ມີຊ່ຳນີ້ຊ່ຳນີ້ແລ້ວເຂົາມາຂາຍຄືນຫັ້ນ. ດຽວນີ້ອັນຖືກແລ້ວ ດຽວນີ້ເຫັດລະບາດ. ມີແຕ່ຈູມ ມີແຕ່ຈູມ ເຂົາຊື້. ເຂົາຂາຍແນວໃດດຽວນີ້ ຢູ່ບ້ານ? ຢູ່ບ້ານແມ່ນັ້ນໂລໜຶ່ງ 30 ພັນ ດຽວນີ້ຖືກແຫຼະ. ຫຼືວ່າເນາະ ເຮັດບໍ່ ຫຼືວ່າກະເຫັດລະໂງກ ແລ້ວກະແພງຢູ່ນະໂງກ. ວ່າຫັ້ນໂລລະແສນ ດຽວນີ້ໂລ 30 ດຽວນີ້ ມັນຫຼາຍເນາະ ອອກຫຼາຍດີຈິງໆ ອອກກໍອອກໄປວ່າ. ທີ່ແມ່ມາມື້ນີ້ວ່າຊິມາຖາມເຈົ້າເລື່ອງອັນຍົກຍ້າຍຂອງເຈົ້າຫັ້ນແຫຼະ. ນີ້ແຄ່ຖາມນຳແມ່ ທາງແມ່ກໍບໍ່ ມື້ວານນີ້ໄປນັ້ນ ແບັດສະເບິດ ກໍເລີຍວ່າສາມີນັ້ນ ແຕ່ວ່າຊິເອົາມາຕອນທ່ຽງ ບັດນີ້ມາຕອນທ່ຽງປຶບລະ ເມຍເອົາໄປຊ້ຳມື້ນີ້. ບໍ່ ແຕ່ບໍ່ໄດ້ມັນມາ ມັນຍັງລີບໃຫ້ແລ້ວໜ້າຜູ້ເຖົ້ານະ ເລີຍບໍ່ຢາກມາຊ້ຳ. ຟັງເດີ ຊິບອກ ຄັນເຈົ້າໂທຫາແມ່ເຈົ້າແລ້ວ ເຈົ້າຂໍເບີລາວນຳ ເອົາເບີໂທລາວມາໃຫ້ຂ້ອຍ. ໂດຍ. ຂ້ອຍຊິໂທເອງ. ໂດຍ. ຢາກໃຫ້ເຈົ້າໄດ້ຍົກຍ້າຍມາໃຫ້ມັນຖືກຕ້ອງຫັ້ນນະ. ມາຢູ່ພີ້ກໍໄດ້ ເມືອຢູ່ພຸ້ນກໍໄດ້ ໃຫ້ເຈົ້າເປັນຄົນສອງບ້ານຫັ້ນນະ. ຢູ່ພຸ້ນກໍບໍ່ໄດ້ອອກ ບໍ່ໄດ້ວ່າເຮົາມາຂຶ້ນພີ້ແລ້ວແຫຼະ ໄປຊິລົບອອກຢູ່ພຸ້ນ ບໍ່ແມ່ນ ຢູ່ພຸ້ນກໍມີຊື່ຄືເກົ່າ. ໂດຍ. ຢູ່ພຸ້ນກໍມີຊື່ຄືເກົ່າ ພີ້ກໍມີ ພຸ້ນກໍມີຫັ້ນນະ. ໂດຍ. ມີຊື່ທັງສອງທາງ. ໂອ້ ຄົນຊິຕາຍມື້ນີ້ຕິ. ເອີ ໄປເຮືອນດີແດ່ນຳເພິ່ນນະ. ໄປແລ້ວນີ້ກໍໄປເອົາເຂົ້າສານໄປ ແລ້ວກໍນັ່ງ ຊິໄປບັດນີ້ ນັ່ງດົນເຕີບວ່າ ວຽງກໍຊິອອກໄປນາພຸ້ນແຫຼະ ກໍນາຜູ້ເຖົ້ານະ. ເອົາໄປສົ່ງສະການເພິ່ນລະວ່າມື້ນີ້. ບໍ່ ວັນເສົາ. ໂອ້ ເພິ່ນບໍ່ໄດ້ສົ່ງບໍ່ມື້ນີ້? ວັນເສົາ. ໂອ້ ອັນນີ້ໄປນັ້ນເພິ່ນ. ໂດຍ ໄປຫຍັງແຫຼະ ຍົກຊ່ວງຍອດຫຍັງ ຊ່ອຍເຂົານະ. ແລ້ວກໍສະໜໍແລ້ວວ່າຊິອອກໄປຫາຜູ້ເຖົ້າອີກ ນີ້ກະວ່າເປັນຍັງຂາດນາ ຂາດ ຍັງບໍ່ແລ້ວບໍ່? ຍັງຂາດ. ເພິ່ນໃຫ້ເທົ່າໃດໄປຊ່ວຍເພິ່ນ? ຕາມທີ່ໃຫ້ນັ້ນ ເອີ ເພິ່ນໃຫ້ເທົ່າໃດກໍເອົາ. ໂດຍ ໃຫ້ກໍເອົາ. ເພິ່ນບໍ່ໃຫ້ເງິນກໍເອົາເຂົ້າເອົາ. ຄືລາວເວົ້າ ລາວກໍບອກແລ້ວວ່າໃຫ້ເຂົານະ ບໍ່ໄດ້ວ່າລາວຊິເອົາຫຼາຍ ພໍໄດ້ເຕີມນ້ຳມັນລົດຂີ່ເນາະ. ໂດຍ ນີ້ວ່າມັນກໍລົດມັນກໍເປືອງນີ້ ນ້ຳມັນເປືອງນີ້. ເປືອງແລ້ວ ຂີ່ ຄັນຈອດໄວ້ມັນກໍບໍ່ເປືອງ. ໂດຍ ມັນຫົວສູບໃຫຍ່ກໍເປືອງວ່າຫຍັງ. ວານນີ້ກໍໄປ ວ່ານາງຝົນໄປເຮັດບັດບໍ່ວານນີ້? ໂດຍ ເຮັດບັດ. ໂອ້ ເອົາ ໃສຄືວ່າຊິຖ້າເຮັດພ້ອມກັນກັບເຈົ້າຊະ? ຈັກ ລູກກໍບໍ່ຮູ້. ເພິ່ນບອກຢູ່ບໍ່? ບອກ ແຕ່ວ່າຢາກໄປກໍໄປແລ້ວ ແຕ່ວ່າລຸ້ນນີ້ກໍມັນໄດ້ແລ້ວ ລູກກໍວ່າບໍ່ເຮັດແລ້ວບັດ ລູກກໍບໍ່ໄປຊ້ຳອີກ. ໂອ້ ເຈົ້ານະ. ໂດຍ. ໂອ້ ດີແລ້ວບໍ່ຕ້ອງໄປ. ໂອ້ ເພິ່ນໄປເຮັດບັດວານນີ້. ໂດຍ. ອໍ ບັດເຈົ້າ ບັດຊ່າງວ່າແລ້ວດຳນາຊິພາກັນເຮັດ. ໂດຍ. ແລ້ວເພິ່ນໄປເຮັດຜູ້ດຽວເພິ່ນວານນີ້. ໂດຍ ລູກກໍບໍ່ໄປແລ້ວ ນີ້ ບໍ່ເທົ່າເຮັດບັດໄດ້ ຊິຢູ່ນາ ຊິຢູ່ນີ້ແຫຼະກັບລູກ ຢູ່ເຮືອນນີ້ເນາະ. ໂດຍ ຕາມໃຈແລ້ວ. ເພິ່ນຢາກໄປກໍໃຫ້ເພິ່ນໄປຊະ. ໂດຍ. ເຈົ້າກໍຢູ່ເຮືອນ. ໂອ້ ເພິ່ນເຮັດແລ້ວ. ໂດຍ. ເທົ່າໃດເຮັດບັດຫາ? ບໍ່ຮູ້ ລູກກໍບໍ່ຮູ້ກັນ. ເອົ້າ ແມ່ຕູ້ ແມ່ຕູ້ ຊິໄດ້ເອົາຫຼານອີກເດ້ ແມ່ມັນເຮັດບັດແຫຼະ. ຈັກແລ້ວ ມັນວ່າແລ້ວດຳນາກ່ອນຈັ່ງໄປເຮັດ. ໄປແລ້ວບັດທອງໄຊພັດບໍ່ໄດ້ເຮັດບາດນີ້ ເຮັດແຕ່ມັນຜູ້ດຽວ. ເປັນຫັ້ນ ມັນບໍ່ໄດ້ເຂົ້ານັ້ນນີ້ ບໍ່ໄດ້ເຂົ້າບັນຊີບ້ານຂ້ອຍ. ເຂົານີ້ກຳລັງຊິເມືອເອົາຢູ່ນີ້. ອັນນັ້ນນະ ມັນກໍ ອັນນີ້ກໍວ່າ ອີຝົນວ່າມັນຊິເມືອບ້ານມັນມື້ນີ້ ວ່າເມືອເອົາບ້ານ ເມືອ ເມືອ. ໃຜວ່າເມືອມື້ນີ້? ພໍ່ບ້ານ ວ່າໄດ້ມື້ນີ້ ວ່າໄດ້ວ່າມາມື້ນີ້ ວ່າຊິເມືອມື້ນີ້. ພໍ່ບ້ານຍັງບໍ່ມາ ພໍ່ບ້ານໄປປູກມັນຢູ່ພຸ້ນ. ບໍ່ ຕອນໃດມື້ນີ້ ເພິ່ນຕົວະເຈົ້າໄດ້ນະຕອນນັ້ນ ຂ້ອຍບໍ່ໄດ້ເວົ້າເດ້ວ່າມື້ນີ້. ໄຖນາພໍ່ເຖົ້າກ່ອນ ແລ້ວຊິເມືອເອົາໃບຍົກຍ້າຍວ່າ. ເຈົ້າຖາມແມ່ເຈົ້າ ດຽວຂ້ອຍຊິພາເຈົ້າເມືອເອງ. ຈັກຊົ່ວໂມງ? ເຈົ້າຈຳທາງເມືອໄດ້ບໍ່? ຮະ? ຈຳບໍ່ໄດ້ເລີຍ. ເອົ້າ ແລ້ວເມືອເອົາແມ່ມັນ ເມືອທາງໃດບັດນີ້? ມັນວັນນີ້ ມັນເວົ້າວັນນີ້ໃດ. ໃຜ? ເອົາແມ່ເຈົ້າມາພີ້. ໃຜເວົ້າ? ໃຫ້ລາວມາ ລາວກໍຊິມາ ມາມອບທອງໃສນີ້. ມີແຕ່ລໍວ່າ ຮູ້ວ່າພໍ່ບ້ານເພິ່ນມາແລ້ວບໍ ຄັນໄປແລ້ວມັນຊິເສຍເວລາຊື່ໆ. ເອັນນີ້ໄປໆມາໆເດ້. ຫື? ຕອນແລກວ່າຕ້ອງມາເດີແມ່ເດີ ຊັ້ນນະ. ຫື? ມາແຕ່ວ່າໃຫ້ທອງໄຊໄປເອົາໃບຍ້າຍມາ ແຕ່ວ່າຕ້ອງມາໄດ້ວ່າ ເມື່ອຍແລ້ວບັດນີ້. ຂ້ອຍຈົນຂ້ອຍບໍ່ຢາກເຂົ້າ ດຽວນີ້ກໍບໍ່ເຂົ້າໃຈເລີຍ. ຮະ? ວ່າຊ້ຳໃຈ ຜົວເຈົ້າກໍຄືກັນ ອັນດຽວໝົດ ຜີອັນດຽວໝົດ ເພາະວ່າບໍ່ບອກຂ້ອຍ. ບອກ ຫຼານຂ້ອຍນີ້ບອກ. ອ້າວ ຜິດພຽງບອກເລີຍແມ່ເອີຍ. ທອງໃສຢ້ານເຈົ້າຄິດຫຼາຍ. ບໍ່ ເຂົາບໍ່ຄິດ ຄັນບອກເລີຍ ຄັນ ທອງໃສເອີຍ ມີຫຍັງໃຫ້ບອກແມ່ຕູ້ບາດນີ້. ຂ້ອຍຄືຢ່າຈະຄິດດອກ ຢ່າຄິດອຸກອັງຫຼາຍ ຂ້ອຍບໍ່ຢາກບອກ ຢ່າຈະຄຽດດອກນາຍ ຢາກບອກຢູ່ ບໍ່ຢາກໃຫ້ເຈົ້າຄິດນະ. ເຈົ້າຢາກສະໝຸນບໍ່ເຈົ້າພຽງ ອີຝົນວ່າເຈົ້າຊ້ຳໃຈ. ບໍ່ຊ້ຳໃຈນະ. ນັ້ນແລ້ວ ເຈົ້າຊິອາຍຸຍືນ ເຈົ້າຊິອາຍຸຍືນບາດນີ້. ບັດຕອນມາແຮງໄດ້ຄັກ ຕອນມານີ້ແຮງໄດ້ຄັກ ຕອນມານະ. ບໍ່ຕ້ອງຄິດ. ຕອນມານະ ຫຼານເອີຍ ຂ້ອຍບໍ່ຊິກິນຫຍັງ ຖ້າຂ້ອຍມັນເວົ້າແລ້ວ ຂ້ອຍບໍ່ຢາກເຂົ້າ ເຂົາວ່າ. ເບິ່ງໄດ້ຫຍັງໄປກິນຢູ່ນາມື້ນີ້? ອັນນີ້ບໍ່ກະຕ່ານະ? ບໍ່ແລ້ວ. ໂຕໃດຊິເອົາໄປນາຊະ? ບໍ່ຕ້ອງຄິດຫຍັງດອກຕູ້ເອີຍ. ຕອນວ່າ ຕອນວ່າແຕ່ແກ່ນັ້ນ ບໍ່ເປັນຫຍັງດອກ. ມັນສົນໃຈວ່າຕອນມາແຮງໄດ້ຄັກ ຕອນມານີ້ ຍັງວ່າແຮງນັກ ດຶກນັກ ໄປບອກຊື່ ຕອນມາແຮງວ່າແຮງນັກເນາະ. ເປັນຈັ່ງວ່າຄົນຕາຍກໍລົງຂຸມດຽວ ເຂົາວ່າ ພວກນີ້ບໍ່ບອກໃຫ້ ຢ້ານຕົກໃຈ. ໂອ້ຍ ເຂົາບໍ່ຕົກໃຈ ເຂົາ ແມ່ຕູ້ ບໍ່ໄດ້ອ້າງຫຍັງ ເຂົາວ່າ ຊິພີ່ນ້ອງເອີຍ ແມ່ຕູ້ນັ້ນຄຽດ ທອງໃສບໍ່ບອກວ່າລູກສາວເພິ່ນເວົ້າ ເອົ້າ ກໍລູກເຂີຍເພິ່ນຢ້ານແມ່ຕູ້ຄິດຫຼາຍ. ແມ່ຄິດຫຼາຍ ມັນຊິບອກແທ້. ຄິດຫຍັງ? ຕອນມາຈັ່ງວ່າແມ່ວ່າ ຕອນນີ້ລາວເສຍແລ້ວ ຕອນນີ້ເພິ່ນມາ. ນີ້ແມ່ລູກເຂີຍວ່າ ฉัນຊິບອກແລ້ວ ຢ້ານແມ່ຕູ້ຄຽດ. ຊິບອກຕອນນີ້ແຮງໄດ້ຄັກກັນ ຕອນນີ້ແຮງໄດ້ຄັກ ແຮງໄດ້ຄັກ ຕອນບອກຕອນນັ້ນ. ຂ້ອຍບໍ່ຢາກເຂົ້າ ເປັນນຳເຈົ້ານີ້ບໍ່ບອກ. ອັນວ່າ ບອກໄວ້ເບິ່ງຕົວນີ້ວ່າ ແຕ່ວ່າຕອນມາ ບໍ່ເວົ້າກໍຢ່າ ບໍ່ເວົ້າກໍຢ່າ. ໄປບ່ອນໃສກໍຢູ່ ຕອນມາເວົ້າກໍຢ່າ ແລ້ວແຕ່ ບໍ່ເປັນຫຍັງດອກ ບໍ່ຮອດມື້ບໍ່ເປັນຫຍັງດອກຕູ້ເອີຍ ໃຫ້ເຈົ້າຢູ່ດີມີແຮງ ຢູ່ກັບທອງໃສນີ້. ຕອນມາແຮງໄດ້ຄັກເດ້ ຕອນມັນມານັ້ນ. ແມ່ຕູ້ ເຈົ້າຫາຍາກໄດ໋ ລູກເຂີຍບໍ່ຮ້າຍແມ່ເຖົ້າຫັ້ນ ແມ່ເຖົ້າເວົ້າຫຍັງມັນກໍບໍ່ຮ້າຍ ທອງໃສຫັ້ນ. ຮ້າຍເລື້ອຍ ໆ ຮ້າຍແບບໃດມັນຮ້າຍ? ລາວໄດ້ຮ້າຍໂລດ. ທອງໃສບໍ່ຮ້າຍຄືເຈົ້າຮ້າຍ? ຂ້ອຍນີ້ແຫຼະຮ້າຍມັນ. ໂອ້ ທອງໃສເຄີຍຮ້າຍເຈົ້າບໍ່? ຫັ້ນ ເຈົ້າຫາຍາກໄດ໋ລູກເຂີຍອັນແບບນີ້. ໄປບໍ່ຖືກປ່ອງແລ້ວຄ່ອຍຮ້າຍ ກາງຄ່ຳກາງຄືນແລ້ວບໍ່ໃຫ້ໄປລູກເອີຍ. ໄປກໍບໍ່ໄດ້ກິນ. ມັນໄປຫາກ້ານ ບັດນີ້ບໍ່ໄປເດີ ບັດນີ້ເດີ ນອນຢູ່ເຮືອນນີ້. ຫ້ນອນ ກາງເວັນຈັ່ງໄປຫາ. ໂອ້ຍ ຄັນຈະໄປໄຫນປານນີ້ກໍ ດຽວກໍຕ້ອງວ່າຢາກຄຽດອີກນະ. ຍັງຄຽດແລ້ວກໍມານອນເຮືອນຕົວເອງ. ໄປເຍືອງແລ້ວກໍໃຫ້ມາ ລາວບອກ. ຄັນໄດ້ນອນແລ້ວ ໄປແລ້ວ ໄປເລີຍ 7-8 ໂມງກໍບໍ່ໄດ້ມາ. ກໍນອນຢູ່ນາພຸ້ນແຫຼະ. ປ່ຽນເດີທອງໃສ ຄັນໄປກັນ. ຈັກນອນນາ ຈັກນອນພຽງແລ້ວ ຂ້ອຍບໍ່ເຫັນ. ໂດຍ. ເນາະ ມັນໄປໂທດຂ້ອຍນີ້ແຫຼະ ໂທດລູກເອີຍ ເຮັດໄດ. ໂດຍ. ຟັງຄວາມແມ່ເຖົ້າແດ່. ລູກເຈົ້າຢູ່ນຳເຈົ້າ ເຈົ້າແຫຼະໂທດ ເສຍເງິນເສຍຄຳ ຂ້ອຍເອົາມາແຕ່ໃສເງິນ ຄິດແດ່ເຂົາວ່າ. ໄມ່ເສຍດອກ ຕູ້ ນອນນາ. ມື້ນັ້ນຄືວ່າເຮັດເງິນເຫ່ຍ ບໍ່ ເອົາເງິນໃຫ້ ມື້ນັ້ນຄືເຮັດເຫ່ຍ. ເຫ່ຍໃສອະ? ເຫ່ຍໃສ? ພຽງ ເງິນນະ ເງິນໃສເງິນນະ? ໃຜຈັກໄປຢູ່ໃນ ໂອ້ຍ ຜູ້ ເງິນໄປຜູ້. ເຫັນແລ້ວບໍ່ເງິນນະ? ເຫັນແລ້ວ. ເຫັນແລ້ວ. ເຂົາຄືນໃຫ້ແລ້ວ. ເອີ ເຮົາເວົ້າຢູ່ ຮອດພຸ້ນນະ ຖອດຖັງ. ໂອ້ຍ ຂ້ອຍລືມເງິນຂ້ອຍ. ພຸ້ນເງິນເຫ່ຍພຸ້ນ. ພຸ້ນເງິນເຫ່ຍຢູ່ກອກນ້ຳພຸ້ນ. ແມ່ນບໍ່ແມ່ນບ່ອນນັ້ນ ໄມ້ນ້ຳພຸ້ນ ໂດນໄດ້ເຫັນນະ. ໂທໄປຫາ. ດີແຫຼະ ລູກເຂີຍໄດ້ເກັບຫັ້ນ ຄົນອື່ນໄດ້ເກັບ ເຈົ້າກໍບໍ່ໄດ້ຄືນແຫຼະ. ໂອ້ ຄັນໄດ້ເພິ່ນເກັບແລ້ວແຫຼະ. ໂອ້ ອັນນີ້ທອງໃສບໍ່ໄດ້ເກັບນີ້? ຄັນໄດ້ເພິ່ນເກັບແລ້ວ ມັນຊື້ຂະໜົມໃຫ້ລູກມັນແລ້ວ. ພຸ້ນເອົາຂະໜົມໃຫ້ລາວໄປແດ່ ເດັກນ້ອຍໄປນາລະ. ກໍວ່າກໍເວົ້າລາວ ຄັນໄດ້ເພິ່ນເກັບແລ້ວແລ້ວ. ອັນນີ້ທອງໃສບໍ່ເປັນຄົນເກັບ? ໂດຍ. ເງິນແມ່ເຖົ້າແລ້ວ. ລູກ ແລ້ວກໍບອກ ລູກກໍບອກວ່າ ບໍ່ແມ່ນຕຽງ ບໍ່ແມ່ນຕຽງດອກ ແຕ່ບ່ອນອື່ນໂລດ ແຕ່ວ່າແມ່ນຕຽງບ່ອນອື່ນ ເອົາເລື່ອງອື່ນແຫຼະ. ລູກກໍໄປໂທດ ເຮັດແນວນັ້ນແຫຼະ ບ່ອນໃໝ່ນັ້ນນະ ໂຮງອາບນ້ຳ. ແມ່ນ ໂດດກະດັງເດີ ເດີ ບໍ່ໄດ້ເດີ ລາດອກເກີນເນາະ. ພີ່ນ້ອງເອີຍເນາະ ທອງໃສກະຊິເວົ້າຂອງລາວນີ້ແຫຼະ. ເອົາຕັ້ງລົດຕະເລັງລະ. ແມ່ນຫຍັງທອງໃສ ເຂົ້າໃຈນຳຢູ່ບໍ່? ບໍ່. ມືຕຶບ ມືຕຶບ. ແນ່. ອັນນີ້ເຂົາວ່າຢູ່ນຳຫັ້ນເດີ ກໍບໍ່ໝົດມື້ໝົດເວັນ. ຢູ່ນຳເພິ່ນຊະ ມັນຄົນໃກ້ກັນເນາະ. ເອື້ອຍນ້ອງຕົວເອງ ຄຸມດຽວ ບໍ່ເປັນປາ. ແຕ່ວ່ານີ້ກໍຊິ ຖ້າວ່າມີຫຍັງກໍຊິລໍແລ່ນໄປຂາດໜ້າຜູ້ເຖົ້າ. ໄປຂາດໜ້າແລ້ວກໍມາ. ໂດຍ. ຄັນເຮົາຊິໄປ ຕູ້ ມັນຊິແລ່ນໄປຂາດໜ້າໃຫ້ພໍ່ເຖົ້າ ແລ້ວມັນຊິມາອີກ ບອກນະ ມື້ວັນເສົາເພິ່ນຊິສົ່ງນັ້ນ. ຕະກ້າ ຕະກ້າ ນີ້ກໍຂາດສອງໄຮ່ ນີ້ອີກ ຊ່ວຍລາວກ່ອນ ພໍລາວໃຫ້ເງິນເຕີມນ້ຳມັນ ມັນວ່າ. ວ່າຊິຂາດເບິດແລ້ວມື້ນີ້ ວ່າຊິແລ້ວເບິດເລີຍ ລົດມັນກໍວ່າ ມັນມາຂາດ ມັນຫຼຸດອອກກັນເດ້ ເກືອບເຕະຂາດໄຖແລ້ວ. ໂອ້ ແລ່ນນີ້ຂາດເນາະ ເກືອບເຕະນະລູກອະ. ໃຫ້ຫ້ອງແລມເບິ່ງກ່ອນ. ເຈົ້ານັ້ນ ໄຮ່ນາຍັງບໍ່ໄດ້ແລ້ວພໍວັນຫັ້ນ. ນັ້ນແຫຼະ ແລ້ວທາງພໍ່ເຖົ້າກໍຊິຊ່ອຍລາວທາງນີ້. ແລ້ວພຸ້ນລະມາຊ່ວຍຜູ້ນີ້ເດີ. ໂດຍ ຖາມລາວວັນລະເທື່ອ ຊ່ອຍກັນນິດໜຶ່ງນະ. ຊ່ວຍເພິ່ນ ເພື່ອມີລົດຫຍັງເຮົາກໍໄດ້ຢືມເພິ່ນ. ໂອ້ ເຈົ້ານະຊິບໍ່ເຮັດແລ້ວບັດນະ ບັດນີ້. ໂດຍ ບໍ່ໄປແລ້ວ ຄິດໄດ້ແລ້ວ. ຄິດໄດ້ແລ້ວ. ໂດຍ. ດີແລ້ວ ດີແລ້ວ ຄັນເຈົ້າຄິດແນວນັ້ນ. ແຕ່ວ່າໂດຍບັດໄປທຳງານດຳນາໄດ້ ໂດຍບັດປຶບນີ້ ແຕ່ວ່າຖ້າວ່າລູກ ຖ້າໃຫ້ແມ່ເຖົ້າກະເອົາລູກສາມຄົນແລ້ວ ບັດນີ້ໃຜຊິເບິ່ງ ນ້ຳຝົນຕົກຝົນຫຍັງມານະ ບໍ່ຄິດວ່າ ບໍ່ຄິດໄດ້ນະລູກນະ ແບບວ່າ ຖ້າມັນຊິຄິດວ່າເຫັນທາງແມ່ກະຢູ່ແຕ່ໃຈເອົາຄືສຸດໃຫ້ເພິ່ນນະ. ເຈົ້າ ກໍຄິດໄດ້ແລ້ວ ຕັດສິນໃຈແລ້ວວ່າ ໂດຍ ບໍ່ເຮັດ. ແຕ່ກ່ອນວ່າຊິເຮັດ ເພາະວ່າເພິ່ນເຮັດກ່ອນແລ້ວເນາະ. ໂດຍ ແຕ່ວ່າເຮັດພ້ອມກັນວ່າເຮັດກ່ອນແລ້ວ ມັນວ່າເຮັດກ່ອນ ມັນວ່າເຂົາຢາກໄປກ່ອນຫັ້ນນະ ກໍໄປ. ໂອ້ ຄວາມໝາຍວ່າ ຄວາມໝາຍຂອງທອງໃສວ່າເມຍເຮັດກ່ອນ ແມ່ນເມຍຢາກໄປກ່ອນ. ແມ່ນວ່າແຕ່ແນວອື່ນນັ້ນວ່າ ດູວ່າ ດຽວກໍຕ້ອງໄປທາງເຮົາແລ້ວ ຄົນຊິເຂົາຊິໄປນະ. ເມື່ອຍແລ້ວອະ. ຫຼັງໄປກໍເຈັບເຈົ້າຂອງຊື່ລູກອະ. ເຈົ້າເວົ້ານະ. ໂດຍ. ເຈົ້າເວົ້າໃສ່ເພິ່ນຢູ່ບໍ່? ເວົ້າຄືນ ເວົ້າຄືນນີ້ ເວົ້າຄືນ. ໂອ້ ເວົ້າຄືນນີ້. ໂດຍ. ເຈົ້າກໍທຳໃຈເຜື່ອໄວ້ຫັ້ນແຫຼະ ໂດຍ ທອງໃສເອີຍ ອີ່ຫຍັງຊິເກີດມັນກໍຕ້ອງເກີດ. ລາວເມື່ອຍ ເພາະວ່າລາວເມື່ອຍເດ້ ເຂົາຊີວິດດຽວນີ້ລາວເມື່ອຍເດ້. ລູກເຈົ້າເມື່ອຍ. ໂດຍ. ເມື່ອຍກັບຊີວິດ. ມາທຳງານ ທຳງານເມື່ອຍນີ້ ໃຊ້ໜ້າເຂົາເມື່ອຍນີ້ ມາໂດນວ່າຊັ້ນຊິ ລູກກໍໂອ້ວ່າ ແລ້ວກໍ ຂໍເລີກກັນຫຍັງເຂົາກໍບໍ່ຕາຍນະວ່າ ແຄ່ເລີກນີ້ ເລີກນີ້ລູກກໍບໍ່ຕາຍກັນນະວະ. ຫຼືວ່າເມຍບອກເລີກບໍ່ ຫຼືວ່າແນວໃດ? ບອກຕະຫຼອດເລີກນັ້ນ. ໂອ້ ບອກ ຖ້າບໍ່ດີກໍບອກເລີກຕະຫຼອດ ຕະຫຼອດ ແລ້ວເໜື່ອຍອົດທົນແລ້ວ ເຂົາວ່າເລີກນີ້ເຂົາວ່າ. ໂອ້ ເມຍຊວນເລີກຕະຫຼອດ. ໂດຍ ແຕ່ວ່າຖ້າມັນຊິເລີກບໍ່ດີນັ້ນ ມັກຢ້ານຜິດ ກໍແມ່ນວ່າ ຕ່າງຄົນຕ່າງໄປ ແຄ່ນີ້ຈົບ. ວ່າຊີ້ນະ ຕ່າງຄົນໄປກໍຕາມໃຈວ່າ ມັກນັ້ນບໍ່ ມັກນັ້ນກໍນັ້ນ ເຮັດແນວນັ້ນ. ເວົ້າຄືນນີ້ບໍ່? ຫຼືເວົ້າຄືນນີ້ ເວົ້າຈົນເບິດເມື່ອຄືນນີ້ ເວົ້າ. ເພິ່ນດີບໍ່ເຄີຍໄປ ໄປເມື່ອຄືນນະ ຈົນຕີ 1 ພຸ້ນ. ເຈົ້ານະ? ແລ້ວເມຍແຫຼະ. ໂອ້ ເມຍແຕ່ເກົ່າບໍ່ເຄີຍໄປເຮືອນດີ. ໂດຍ. ຄືນນີ້ໄປຈົນຕີ 1. ໄປກັນນີ້ກັບໝູ່ນັ້ນນະ ມາໄປ. ເຈົ້າຄືບໍ່ໄປນຳກົ້ນໂລດ? ລູກກໍຕາມໄປຄືເກົ່ານັ້ນແຫຼະ. ເອີ ຄຸຍກັນແລ້ວ ຕາມໄປກໍມື້ຍັງໄດ້ ຕາມໄປກໍແນມໜ້າກັນເມົາໆຊື່ ຕາມໄປກໍ ຈັ່ງໃດກໍສູ້ແຫຼະ ທອງໃສ ໃຫ້ກຳລັງໃຈ ຫຍັງຊິເກີດມັນກໍຕ້ອງເກີດ ບໍ່ຕ້ອງຄິດຫຍັງຫຼາຍ ມີແຕ່ວ່າ ຕອນນີ້ລູກກໍຢາກໃຫ້ບຸນໂທຫາວ່າໂທລະສັບນີ້ ລະໄປນຳເມຍ ໄປນຳ. ເມື່ອຄືນນີ້ຂ້ອຍໂທມານະ ກົດວາງໄດ໋ ຂ້ອຍໂທມາທັງເບີແລ້ວ ທ່ານເອີຍວ່າ ແລ່ນລູກຊັ້ນມາຮອດນະ ລູກມາຄ່ຳເຕີບແລ້ວມາ ຈົນມືດນັ້ນ ລູກມານະ ກິນເຂົ້ານຳພໍ່ເຖົ້າກ່ອນແຫຼະຈັ່ງມາ. ແຕ່ເຫັນຢູ່ ທ້ອງຊາຍບັດນີ້ ຕອນນັ້ນທ້ອງຊາຍນະ ມັນ 21 ມັນຕອນນັ້ນມັນຮອດນັ້ນ ຕໍ່ມາຕອນ 19 ພຸ້ນນະ. ເພິ່ນຮູ້ ວ່າ ມັນໄປຄືນນີ້ນະ ມັນໄປບໍ່ຄືນນີ້? ເອົາ ເພິ່ນນີ້ຄືນນີ້ ເຮືອນນັ້ນຫັ້ນ ເຮືອນພີ່ຫັ້ນ ອອກນອກພ້ອມອີກ ມາກັບເຮືອນມາສົ່ງມາ ລົງມານີ້ ລົງມາຕະຫຼອດ ຫົວຍິ້ມເປີຍໆເຊີຍມາ ພໍ່ເຖົ້າຢູ່ນະ. ອອກນອກພຸ້ນ. ຄືນີ້ອອກນອກກັບ ເອີ ເອົາເພິ່ນ ໄປນັ້ນ ໂລນບໍ່ ນັ່ງມາສົ່ງ ມາສົ່ງມາ ເວົ້າໃຫ້ມັນແຈ້ງໆແດ່ ທອງໃສ ຄ່ອຍໆເວົ້າ ເວົ້າໃຫ້ມັນແຈ້ງ. ພໍ່ເຖົ້າກໍເຫັນນະ ພໍ່ເຖົ້າຂ້ອຍສຸດກໍເຫັນ ຂ້ອຍຊິເວົ້າ ມາແຕ່ນອກນະ ຕິດໃນລົດນີ້ ໄປຊື້ຢາກັບໄອ້ນັ້ນວ່າ ຊື້ຢາເພິ່ນນະ ອ້າວ ຂ້ອຍໄປບໍ່ໄດ້ບໍ່ ຊື້ໃຫ້ ໄປບໍ່ໄດ້ບໍ່ ຊັ້ນນະ. ໂອ້ຍ ຄຽດເຊັ່ນໄດ້ໄປໄດ້ຈັ່ງນະ ເຫັນດີກ່ອນ ເຫັນດີກ່ອນວ່າ ແມ່ເຈົ້າບໍ່ໄດ້ຂຶ້ນ ສອງຄົນແມ່ເຈົ້າໄດ້ຂຶ້ນກັບຂ້ອຍນີ້ເດ້ ອາກາດ ແຕ່ກໍນອນເນາະ ໃຜຢາກບໍ່ນອນນີ້ ຂ້ອຍຍັງບໍ່ໄດ້ນອນ ເຈົ້າມາຂ້ອຍຍັງບໍ່ໄດ້ນອນ ກໍຊິບອກນີ້ເປັນບອກໄປ ໄປຊິນະ ຂ້ອຍຊິນອນພຽງ ຂ້ອຍກໍຢູ່ເສີຍ ຢ່າມັນດອກ ໄປກໍຢ່າມັນ ຢ່າ ກໍບອກ ໄປກໍຢ່າດອກ ເຫັນດີ ຄົນເຫັນດີ ເຫັນເບິດ ມັນມາແຕ່ກັບໄອ້ໂດນນະ ເຫັນເບິດ ພໍ່ເຖົ້າເຫັນ ພໍ່ເຖົ້າເຫັນ ແລ້ວໄປກັບໃຜ? ເຫັນໄປເຫັນນະ ເຂົາມາສົ່ງນັ້ນ ເອົາ ເຂົາມາສົ່ງນັ້ນໄປ ໄປກັບໄອ້ນວນ ລູກບ້ານນະ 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 ຍັງວ່າມາສົ່ງນະ ເຂົາຢູ່ໃນໄປຕາມແລ້ວເນາະ ວ່າຫັ້ນນະ ໃຫ້ໂລນນະ ມັນວ່າໄປໃຫ້ໂລນ ຂີ່ລົດນີ້ໄປນະ ບໍ່ ເດຈະໄດ້ລົດນີ້ໄປກັບໄອ້ນວນ ໄປລົດນີ້ໄປ ລູກຫາຍວ່າ ໄປເຂົາກໍໄດ້ຊື້ຢານັ້ນ ຢາຫຍັງຊື້ເຂົາວ່າ ເຈົ້າບໍ່ຕ້ອງໃຫ້ເອົາໄປເດີ ລົດນີ້ເດີ ແລ້ວກໍວ່າ ຜູ້ໃຫຍ່ເພິ່ນຊິມອບໃຫ້ເຈົ້າລົດນີ້ກໍໄດ້ ມາເພິ່ນມາວ່າ ໄປແລ້ວ ເພິ່ນເຫັນດີກ່ອນ ດີກ່ອນ ເພິ່ນໄປນີ້ ແບບ ເອົາ ລູກກັບ ມາດອກ ທອງໃສ ລູກໄປນຳກົ້ນບັດນີ້ ແລ້ວກໍມາເຫັນນີ້ຂີ່ລົດມາແຕ່ນອກ ແຕ່ນອກ ກໍນັ້ນ ໂລນວ່າຍັງ ໂລນນັ້ນລູກພະບານເດ້ ໃຜເຮືອນສູງນະ ແມ່ເຖົ້າກັບລູກເຂີຍ ເຮືອນສູງແຫຼະ ມາແຕ່ບ້ານນະ ລົງມາແຕ່ລົດຍິ້ມເປີຍ ຍິ້ມຊິມູນເຊີຍ ໂອ້ຍ ເຮັດຈັງໃດຂະໜາດເນາະ ເນາະ ຂ້ອຍຊິຖາມມັນບັດນີ້ ຊິຖາມແນວໃດ? ເຈົ້າໄປໃສຄືນນີ້? ໄປເຮັດຫຍັງ? ເຈົ້າມີລູກມີຜົວແລ້ວ ເຈົ້າເປັນຜູ້ສາວບໍ່? ຖາມພໍ່ເຖົ້າກໍໄດ້ ວ່າໄດ້ເນາະ ເຊື່ອລູກທັງລູກກໍເວົ້າ ແລ້ວກໍວ່າອອກໄປຫຼິ້ນ ອອກໄປຊື້ຢາ ອອກໄປຫຼິ້ນໃສ ຊື້ຢາຫຍັງ? ຢາແລ້ວ ເຮັດຫຍັງຢາ? ຢາດີໄຂ້ ໄປຊື້ຢາ ໄປຊື້ຢາ ນະມີຫັ້ນ ຢານັ້ນ ເຮືອນນະເປີຫັ້ນ ຄືມັນ ຢ່າດອກ ຢ່າດອກ ໃຫ້ລາວນັ້ນຊະ ມື້ນີ້ເພິ່ນໄປດຳນາແລ້ວບັດນີ້ ດຳນາ ດຳນາ ນາເອົາສັບໄປ ນຳນາເອົາສັບລູກໄປ ຕະບິດນະ ໂທລະສັບເຄື່ອງນັ້ນນະ ເພິ່ນໃຫ້ເຈົ້າບໍ່? ໂດຍ ໃຫ້ ຊິບໍ່ຈັບໂທລະສັບນຳ ເພິ່ນເວົ້ານະ ຊິບໍ່ຈັບໂທລະສັບ ຈັບໄດ້ຢູ່ ຈັບຕອນຂ້ອຍຢູ່ນຳ ເອີ ນັ້ນນະ ຖ້າໄປເອົາຖືໄປນຳນີ້ ບໍ່ໄປວ່າ ເຈົ້າບໍ່ເຫັນບໍ່ຕອນລາວເອົາໄປ? ເອົາ ລູກກໍບໍ່ໄດ້ຄິດວ່ານັ້ນເນາະ ລູກກໍແມ່ນນ້ອຍໆ ກໍມາກັນສ່ວນໜ້ານັ້ນນະ ເອົາມາແຕ່ຫ້ອງນ້ຳ ຫາແຕ່ເພິ່ນເລີຍນີ້ ໄປລະ ໄປລະ ໄປກັບໃຜຊະ? ເຫັນວ່າຍ່າງໄປຜູ້ດຽວ ໂອ້ ຍ່າງອອກໄປ ໃຊ່ ຍ່າງລັດອອກໄປນີ້ແຫຼະ ເຫັນໄປກັບນວດ ບໍ່ນວດຢູ່ນີ້ ເຈົ້າກໍຕາມນັ້ນແຫຼະ ມີຫຍັງກໍບໍ່ຕ້ອງຄິດຫຍັງຫຼາຍດອກເດີ ລູກກໍເມື່ອຍຄິດແຫຼະ ໂອ້ ເມື່ອຍຄິດແລ້ວ ເມື່ອຍຄິດແລ້ວ ທຳໃຈແລ້ວ ໃນຄິດໃນເລື່ອງວ່າ ຜິດແອບກໍຊ່າງແຕ່ປະ ຍັງມາກໍປະ ເຂົາກໍຮູ້ວ່າມາຄືນ ໂອ້ ເພິ່ນເວົ້ານະ ຢາກປະຫຼາຍກໍ ເອີ ກໍເຮັດໄດ້ຕາມໃຈເລີຍແຫຼະ ຄິດລະເລື່ອຍ ຄິດລະ ຄິດມັນເມື່ອຍແລ້ວຕອນນີ້ ຈະໄປປະຫຼາຍກໍປະ ໂອ້ ປະໄປໃຫ້ລອດ ໂອ້ ເຈົ້າບອກ ດີຂ້ອຍກໍພໍ ໂດຍ ຄືນີ້ເວົ້າຈົນດຶກຂຶ້ນ ຈົນຕີ 2 ຂອງລູກເວົ້ານີ້ ອໍ ຂ້ອຍຈົນເມື່ອຍ ຈົນນອນເອງແລ້ວເວົ້າ ເວົ້າຄຳໃດມີແຕ່ຢາກປະ ຄຳໃດຢາກປະ ແຕ່ວ່າໃຫ້ປະ ຕ່າງຄົນຕ່າງປະ ແບບວ່າ ຖ້າປະຜູ້ດຽວມັນກໍຢ້ານຜິດ ມາຢ້ານຜິດ ເອີ ຜິດ ເອີ ມັນເວົ້ານະ ເພິ່ນຊິປະຜູ້ໃດຢ້ານຜິດ ບໍ່ ເຈົ້າ ອັນນີ້ລາວຢາກປະເຈົ້າເດ້ນີ້ ຟັງເວົ້ານີ້ ອັນນີ້ເຈົ້າຢາກປະເຈົ້າກໍໄປ ໂອ້ ເພິ່ນຢາກໃຫ້ຕ່າງຄົນຕ່າງໄປ ໂອ້ ແລ້ວເຈົ້າເວົ້າແນວໃດບັດນີ້? ອ້າວ ກະ ຂ້ອຍໄປໃສ ເຮືອນຂ້ອຍຢູ່ນີ້ ເຈົ້າບໍ່ໄດ້ເວົ້າ ແລ້ວກໍບອກວ່າ ເອີ ຂ້ອຍຢູ່ນີ້ ວ່າຊິຢູ່ນີ້ ຂ້ອຍຢູ່ນີ້ ເອີ ຈະຢືນຢູ່ນັ້ນນີ້ ຈະເຮັດຜິດຈັ່ງໃດວ່າຊິໄປນະ ຂ້ອຍບໍ່ຜິດດອກ ຂ້ອຍເລື່ອງນີ້ ໃຜອຸກອັ່ງນຳຂ້ອຍດອກ ເລື່ອງຜິດນະ ຂ້ອຍບໍ່ເຮັດດອກຜິດນັ້ນ ຂ້ອຍຊິເຮັດດີ ຂ້ອຍຍັງເຮັດ ຍັງເຮັດເອງດອກ ລ້ຽງລູກຂ້ອຍດອກວ່າ ກໍຄືນີ້ ລ້ຽງໃຫ້ລູກຂ້ອຍໃຫຍ່ກ່ອນຕິ. ຂ້ອຍເຮັດຜິດນະວ່າທາງນີ້ ບໍ່ຜິດດອກ ຂ້ອຍກໍຢາກອາຍກັນນີ້ ອາຍຕົວເຈົ້າຂອງນີ້ວ່າ ມັນຍອມເມຍຫຼາຍມາກ ມາກພໍຍອມມັນນະ. ສົມມຸດວ່າເຖິງຊິເລີກກັນນີ້ ເຈົ້າກໍຊິຍ້າຍມາແມ່ນບໍ່? ເຈົ້າໝັ້ນໃຈບໍ່? ຍ້າຍມາເນາະ ຍ້າຍ ເພື່ອເຮົາມາຢູ່ນີ້ເນາະ ສະບາຍ ທາງໃດກໍໄປໄດ້. ເຈົ້າຢືນຢັນຊີ້ກໍດີແລ້ວ ຊິຍ້າຍໃຫ້ເຈົ້າມາຢູ່ນີ້ ເຈົ້າຢູ່ໄດ້ກໍໃຫ້ເຈົ້າຢູ່ ບໍ່ຕ້ອງໄປໃສ ຢູ່ກໍເມື່ອຍແລ້ວ ຄິດວ່າເຮືອນເຮົາ ຜູ້ໃຫຍ່ເພິ່ນເຮັດໃຫ້ເຮົາເດີ. ເຖິງວ່າ ແຕ່ວ່າລ້ຽງ ລ້ຽງເອງນະ ລູກນະ ລູກເຈົ້າກໍລ້ຽງເອົາ ຂ້ອຍກໍຮັກ ເດັກນ້ອຍ ຂ້ອຍບໍ່ຮັກ ຂ້ອຍບໍ່ເຄີຍເດ້ວ່າຊິໃຫ້ເດັກນ້ອຍນະ. ເດັກນ້ອຍນັ້ນເຈົ້າກໍຮັກບໍ່ ນາງ ຮັກ ຮັກ ນັ້ນຄືລູກແຫຼະ ຟັງຄວາມເນາະ. ໂດຍ ຮັກ ແລ້ວລ້ຽງມາລູກກໍໃຫ້ມັນກິນ ເງິນມາໃນພັນນັ້ນ ລູກກໍໃຫ້ ຕອນໄວ້ 5,000 6,000 ລູກໃຫ້. ແຕ່ແມ່ນັ້ນບໍ່ ແມ່ນັ້ນບໍ່ຢາກໃຫ້ເດ້ ໃຫ້ທັງແມ່ເພິ່ນແມ່ນະ. ຢາກໃຫ້ລູກ ເອົາ ລູກກໍແກະກິນນຳກັນເນາະ ວ່າຊີ້ນະ. ລູກກໍໃຫ້ ແຕ່ມັນຈະຄິດກໍຄິດ ບໍ່ຄິດກໍຢູ່ແຕ່ມັນເອງ ແລ້ວແຕ່ ແຕ່ໃຈຄົນເນາະ. ໂອ້ຍເນາະ ມາໄດ້ຍິນແນວບໍ່ນີ້ກໍບໍ່ຄັກເລີຍ ແມ່ຄິດວ່າຊຸມເຈົ້າຊິຍັງນັ້ນກັນໄດ້ມາບໍ່ນີ້. ກໍແລ້ວລູກໄປທະນາໃຫ້ພໍ່ເຖົ້ານີ້ ມາຄ່ຳເພິ່ນນີ້ ມາເວົ້າມັນນີ້ ລູກຄິດຕົ້ນແຫຼະ ມາເວົ້າປຶບນີ້ແຫຼະ. ໂອ້ ເພິ່ນເວົ້າແນວໃດ? ຢືນທີ່ລົດ ເອົາໄປຊື້ຢາ ເຂົາວ່າ ຢາຫຍັງ ເຂົາວ່າ ໄປຕິ ຂ້ອຍໄປ ໄປຂ້ອຍກໍໄດ້ ເຂົາວ່າ ຂ້ອຍຊິພາໄປ ເຈົ້າວ່າ ຢ່າໄປ ໄປກັບໝູ່ນີ້ ບໍ່ໃຫ້ໄປ ຂ້ອຍໄປ ພາໄປເອງນະ. ໄປວ່າ ໂອ້ຍ ເຊັງ ໄປຫາທີ່ດີກ່ອນ ເວົ້າແນວນັ້ນ. ໂອ້ ວ່າ ໂອ້ ເຈົ້າມາແຕ່ຊ່ວຍພໍ່ເຖົ້າ ແລ້ວກິນເຂົ້າມາແຕ່ພຸ້ນເລີຍ. ໂດຍ ມາຄືນປຶບມາ ມາຊິດຶກນີ້ມາທີໜຶ່ງ ມາເປີດປະຕູມາແມ່ນເດີ ຂ້ອຍຊິໄປນີ້ ໄປໃສ ວ່າດຶກແລ້ວ ໄປຫຼິ້ນໄພ້ຕິ. ໂອ້ຍ ເຈົ້າຄືຫຼິ້ນໄພ້ບໍ່ທາງນີ້ນະ ເຂົາວ່າ. ເຂົາກໍນັ່ງລໍຖ້ານີ້ ຕື່ນແລ້ວນັ່ງວ່າຊັ້ນ. ຕົນທອງໃສ ພີ່ນ້ອງເອີຍ ຄືນນີ້ຄຸຍກັນຈົນເດິກວ່າຊັ້ນ ເພິ່ນຢາກໃຫ້ຕ່າງຄົນຕ່າງຢ່າ. ບໍ່ຄຸຍ ຕຸລູກເຝົ້າຜູ້ດຽວວ່ານອນ ນອນ ແລ້ວມັນຮູ້ຢູ່ນະ ເຮົາເວົ້ານະ ມັນ ຄວາມຄິດຂອງເພິ່ນນີ້ຢາກໃຫ້ເຈົ້າກໍຢ່າ ເພິ່ນກໍຢ່າແຫຼະ ມັນຈັ່ງຊິບໍ່ຜິດ. ແຕ່ເຈົ້າບໍ່ໄດ້ຄິດຢາກເລີກແມ່ນບໍ່? ໃຈຊິເລີກບໍ່ໄດ້ ແຕ່ລູກເມຍເຮັດໃສ່ຈັ່ງຊີ້ ກໍຢ່າງລູກກໍທຳໃຈໃຫ້ເລີກແລ້ວເນາະ. ເຂົາ ຈະ ຄືວ່າຫຼັງໝູ່ເມຍນີ້ ຫຼັງເມຍໄດ້ນີ້ ເຮັດໃສ່ຊ້ຳ. ທອງໃສ ມີແຕ່ບອກລາວແນວນີ້ ຄັນເຈົ້າວ່າຂ້ອຍຢາກເລີກບໍ່ ຂ້ອຍບໍ່ຢາກເລີກ ມີແຕ່ຄັນເຈົ້າບໍ່ຢາກຢູ່ນຳຂ້ອຍ ເຈົ້າກໍໄປ. ໂດຍ ຂ້ອຍບໍ່ໄດ້ຫ້າມ ມັນເປັນສິດຂອງເຈົ້າ ຈິດໃຈຂອງເຈົ້າ ວ່າຊີ້ເດີ. ມີແຕ່ບອກລາວແນວນີ້ພໍ ແລ້ວຂ້ອຍກໍຊິຢູ່ນີ້ ເຮືອນຜູ້ໃຫຍ່ເພິ່ນສ້າງໃຫ້ຂ້ອຍ ໂດຍ ເພິ່ນມອບໃຫ້ຂ້ອຍ ຂ້ອຍຊິເບິ່ງ ຂ້ອຍຊິແຍງ. ໂດຍ ເອົາ ຄົນເຮົາຢູ່ອາຍຸບໍ່ຮອດ 100 ປີດອກ. ໂດຍ ຢູ່ໄປ. ກັນແລ້ວ ຖ້າເລີກຄົນດຽວນີ້ບໍ່ຕາຍນະ ເຂົາເລີກຫຼາຍຄົນເຂົາຍັງບໍ່ຕາຍ ຖ້າຕາຍຍັງຄົນນີ້ພໍຢ້ານແລ້ວວ່າ. ຄົນເປັນພໍ່ຮ້າງເຂົາບໍ່ຕາຍດອກ ຄັນບໍ່ໃຈບໍ່ຂາດ. ໂດຍ ບໍ່ເປັນແຕ່ເຮົາ ມື້ໜຶ່ງຊີວິດຄູ່ມັນກໍຕ້ອງມີມື້ຜິດມື້ພາກຫັ້ນແຫຼະ. ທີ່ແຫຼະເພິ່ນວ່າເລືອກ ລູກກໍວ່າລັດຖະນາໃຫ້ພໍ່ເຖົ້າ ກໍພໍ່ມັນແທ້ແລ້ວ ພໍ່ຈິງແທ້ແລ້ວ ຖ້າມາຄັບເພິ່ນ ນີ້ຄືນອນເລີຍວ່າ ອ້າຍ. ເຂົາກໍແປກກັນວ່າ ໄປນອນເລີຍ. ເຂົາວ່າເຂົາໄຖນາ ແລ້ວກໍຫາຊອຍ ແລ້ວກໍໃຫ້ຢູ່ດອກເງິນ ວ່າຊິບໍ່ໃຫ້ເງິນ ແຕ່ວ່າ ຂຶ້ນມາເມື່ອຍ ແລ້ວກໍໃຫ້ກິນເຂົ້າກິນນ້ຳ ຈັ່ງມາເນາະ. ກໍວ່າມາວ່າຊິວ່າ ມານອນເລີຍ ເອົາ ວ່າ ຖ້າວ່າລູກຖາມວ່າ ອັນແມ່ນພໍ່ຈະສຸດໆ ວ່ານະ ໂອ້ຍ ມັນກໍໄປເລີຍ ວ່າແຕ່ຄັນຫຼາຍຄຳນະ ໄປກ່ອນເລີຍຫັ້ນນະ. ແລ້ວກໍໃຫ້ດອກ ກໍຖາມວ່າພໍໄດ້ໃສ່ນ້ຳມັນໃຫ້ລົດນະ ວ່າ ແຕ່ຄົນຢາກຈະໃຫ້ ຢາກໃຫ້ແຕ່ຜິດ ແລ້ວກໍເອົາ ບັດເພິ່ນໄປເທົ່າໃດມື້ ໝູ່ຍັງບໍ່ຮ້າຍຕິ. ບັດເຮົາໄປໄຖນາໃຫ້ພໍ່ ເພິ່ນຢາກຮ້າຍບໍ່? ເອົາ ກໍນັ້ນແຫຼະ ບໍ່ກັນວ່າ ຖ້າວ່າມາຫາລາວນັ້ນ ເລີຍສຸດນັ້ນ ລາວບໍ່ມາ ຖ້າມີຫຍັງລະໃຫ້ໄປ ລາວບອກວ່າຖ້າວ່າມີຫຍັງໃຫ້ໄປຫາລາວໂລດ. ເລີຍສຸດນັ້ນລາວບໍ່ມາ. ລາວຕັດສິນໃຈ ແຕ່ວ່າຈະໄປ ຈະໄປເລື່ອງຫຍັງນີ້ ໄປຫາລາວເອງຢູ່ນະ ແລ້ວກໍມີວຽກມີງານກັນວ່າ. ເອົາ ບໍ່ເປັນຫຍັງ ແມ່ກະ ລາວຊິຈັ່ງໃດກໍລາວ ທີ່ແມ່ມີວຽກດຽວນີ້ ຍັງແຕ່ຢາກໃຫ້ເຈົ້າຍ້າຍມາເທົ່ານັ້ນ ເລື່ອງຂອງເມຍເຈົ້ານະ ແມ່ກໍບໍ່ຂໍຫຍຸ້ງກ່ຽວອີກ ລາວຢາກໄປກໍເລື່ອງຂອງລາວນະ. ແມ່ບໍ່ໄດ້ວ່າຊິມາຫ້າມຈັ່ງຊີ້ດອກ ແມ່ກໍບອກເບິດແລ້ວ ທັງແມ່ຜູ້ໃຫຍ່ທີ່ເພິ່ນເຄີຍຊ່ວຍ ເພິ່ນກໍບອກກໍສອນເບິດ ຄືລູກຄືເຕົ້າ. ໃນເມື່ອລາວກໍເໜື່ອຍ ເພາະລູກກໍເໜື່ອຍແລ້ວ. ໃນເມື່ອລາວຢາກເລືອກທາງຂອງລາວເອງ ກໍສຸດແລ້ວແຕ່ລາວ. ໂດຍ. ລາວຮູ້ຢູ່ວ່າມັນເປັນປ່າ ລາວຢາກຍ່າງເຂົ້າກໍແລ້ວແຕ່ລາວ ທາງມັນແປນ ລາວບໍ່ຍ່າງເດ້. ໂດຍ. ຄືເຮົາ ເພິ່ນເຮັດໃຫ້ເຮົາແລ້ວ ເພິ່ນຖາງໃຫ້ເຮົານີ້ ເຮົາຄວນຊິມາຢູ່. ໂດຍ ແລ້ວກໍບໍ່ຊິດີນະ ລາວຄິດວ່າ ແລ້ວກໍເຮັດທຳດີ ເພິ່ນໄປນັ້ນ ຈະເຮັດແບບເກົ່າ ວ່າຄືວ່າແບບເກົ່າ ສ້າງບັນຫາລູກໄມ້ຂາຍຊັ້ນບໍ່ ແບບນັ້ນ ມັນມັກໄປຊັ້ນບໍ່ ລູກວ່າຊັ້ນ. ລູກໄປຊັ້ນໃດ ເອົາ ກໍເທື່ອນັ້ນບໍ່ໄປແລ້ວ ຫາລູກໄມ້ຂາຍ ແບກໄປຮອດປ່າດົງຕົ້ນທອງຫຍັງ ລູກກໍເວົ້າຊັ້ນ ເພິ່ນວ່າ ເຮັດໄປຊັ້ນບໍ່ ຄິດໄປຊັ້ນບໍ່ ເຮັດໄດ້ໄປນັ້ນບໍ່ ໄດ້ໃຈໄປຊັ້ນບໍ່ ວ່າ ເຮັດປ່ຽນຄືວ່າລູກປ່ຽນໄປຫາຊີ້ ບໍ່ມັກບໍ່ບັດນີ້ວ່າ ລູກວ່າວ່ານະ ກໍປາກງຽບຊີ້ນະ. ໄປໃສ ຈະໄປຫາໜໍ່ໄມ້ກໍຊິພາໄປ ຄືບໍ່ວ່ານີ້. ເອົາ ຕອນນັ້ນໄປຫາຜູ້ດຽວ ໜໍ່ໄມ້ລະ ໄປຫາຜູ້ດຽວ ຕອນທັນມາຖ່າຍ ຢູ່ທັນມາຖ່າຍຫຍັງນັ້ນນະ. ໄປຫາຜູ້ດຽວຫຍັງນັ້ນ ລູກກໍເຮັດສວນແຫຼະ ລູກກໍຕອນນັ້ນເນາະ ເວົ້າຈິງໆນະ ລູກກໍໄປຫາຜູ້ດຽວນະ ທ້ອງກັນຢູ່ຊັ້ນແຫຼະນີ້ ໄປມາແລ້ວ ທ້ອງກໍໄປທ້ອງນີ້ ມັນຍັງໃຫ້ເຮັດດີ ໄປມາຫາງານຫຍັງຊິວ່າ ມາໃສໄປ ງານໃສບອກມາ ລູກກໍໄປ ທຳໄປມາ ໄຖມັນແລ້ວຫຍັງ ບໍ່ເຮັດສັກກະຊ້ຳ ມາແຕ່ງານກະ ຈະໄດ້ໄປຊັ້ນເນາະ ລູກກໍວ່າ ເນາະ. ດຽວສຳລັບຄລິບນີ້ ສາວບຸນຂໍເບຣກກ່ອນເນາະ ຕໍ່ກັນຄລິບໜ້າພີ່ນ້ອງເອີຍເນາະ. ທາງທອງໃສກໍ ໂອ້ຍ ຕາລີຕົນເດ້ທອງໃສເອີຍ ຈັກຊິເຮັດຈັ່ງໃດ ຂ້ອຍກໍຊ່ວຍຫຍັງເຈົ້າບໍ່ໄດ້ ຊ່ວຍໄດ້ແຕ່ໂຕອັນທີ່ຊິເລື່ອງຍ້າຍຂອງເຈົ້ານີ້ແຫຼະເນາະ. ໂດຍ ແລະອັນນີ້ກໍຊິຊ່ວຍເຈົ້າຊະ ໂຕນີ້ ລອງມາກ່ອນ ຖາມລາວກ່ອນ ຖາມເບິ່ງເນາະ. ໂດຍ ຈັ່ງໃດກໍຈັ່ງ ໃຫ້ມັນແລ້ວ ມັນແລ້ວ ມັນທົ່ວສະບາຍ ລູກກໍຢາກ